ເນາະ. ທຸກຄົນ ສະບາຍດີທຸກຄົນ ຕອນນີ້ເຮົາຢູ່ທີ່ປະຕູໄຊ ເຊິ່ງເຮົາຍັງບໍ່ໄດ້ກັບເທື່ອທຸກຄົນ ແຕ່ວ່າເຫັນບັນຍາກາດມັນງາມ ນ້ອງເຕັງກໍເລີຍຈະມາຖ່າຍບັນຍາກາດປະຕູໄຊ ແຖວໆປະຕູໄຊທຸກຄົນເບິ່ງ. ແມ່ນນີ້ ເຮົາພາທຸກຄົນມາເບິ່ງອັນນີ້ທຸກຄົນ ອັນນີ້ເປັນປະຕູໄຊເນາະ ເຊິ່ງຈະຢູ່ນະຄອນຫຼວງວຽງຈັນ ບໍ່ແມ່ນນະຄອນຫຼວງ ຢູ່ວຽງຈັນ. ງາມທຸກຄົນ ແຕ່ວ່າຄົນກໍເລີ່ມກັບກັນເບິດແລ້ວແຫຼະ ຄົນກໍເລີ່ມກັບກັນເບິດແລ້ວ ແລ້ວພວກເຮົາກໍພາກັນມາຫຼິ້ນອີ່ຫຍັງຊື່ໆທຸກຄົນ ເພາະວ່າບໍ່ໄດ້ມາດົນແລ້ວລະນະທຸກຄົນ ແລ້ວກໍມີໂອກາດມານຳກັນ ກໍມີໂອກາດມານຳກັນ ມາກັບເອື້ອຍຕ້າສອງຄົນເນາະ ແຕ່ວ່າລົດຄ່ອນຂ້າງທີ່ຈະຫຼາຍເດ້ ແຕ່ວ່າລົດເຮົາຈອດຢູ່ພຸ້ນ ແຕ່ວ່າຢູ່ນີ້ເພິ່ນກໍມີການສະແດງນ້ຳພຸ ຮ້ອນໆທຸກຄົນ ລໍຖ່າຍຮູບຕັ້ງແຕ່ຢູ່ພຸ້ນມາຮອດນີ້ ບອກເລີຍວ່າໂຄດທີ່ແບບວ່າຈະຮ້ອນຂະໜາດເລີຍນັ້ນແຫຼະ ແຕ່ວ່າກະໂອເຄ ພວກເຮົາກໍໄຫວຢູ່ ແຕ່ວ່າມັນກໍມ່ວນຫັ້ນນະທຸກຄົນນະ. ດຽວມາຍ່າງເລາະໆແຖວນີ້ເບິ່ງ ມັນກະມີເຄື່ອງຂາຍຂອງໄດ໋ ແຕ່ວ່າໝ່ອງຂາຍເຄື່ອງຂອງມັນຈະຢູ່ທາງໂຊນທາງພຸ້ນຫັ້ນນະ. ເກີບກໍຊິຂາດ ແມ່ບອກວ່າ ອີແມ່ບອກວ່າ ຊື້ເກີບໃໝ່ຊະລູກເອີຍ ວ່າຊັ້ນ ເພາະວ່າເກີບມັນມັກຫຼຸດ ເຫັນບໍ່ ມັນມັກຫຼຸດ ມັນຕຽມແຕ່ຊິຂາດ. ເກີບບໍ່ຄ່ອຍດີເລີຍ. ຍ່າງທາງນີ້ຫວາ ແຖວນີ້ມີຫຍັງເນາະ ດຽວເຮົາມາເບິ່ງ. ອັນນີ້ງາມເດ້. ໄປນຳອ້າຍບໍ່ນ້ອງ? ເອີ ໄປນຳນ້ອງບໍ່ອ້າຍ? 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 ໂອ້ ມຸມນີ້ ເຮີ້ຍ ນີ້ ເຮົາຈະຖ່າຍມຸມນີ້. ງາມບໍ່? ນີ້ ມອງຟິວທີ່ຖ່າຍຮູບ ງາມເນາະ. ຄົນນັ່ງນີ້ບໍ່ງາມ. ສາໂຍ ງາມອີ່ຫຼີໃດ໋ ແຕ່ກາງຄືນນະງາມ. ນີ້ຫວາ ຫວາ ວ້າວ ເຮົາໄປຫາຊື້ຫຍັງກິນປະ? ມາ ດຽວໃຫ້ຕາຈັບກ້ອງໃຫ້ເບິ່ງໜຶ່ງ. ດຽວເຮົາຈະໄປຫາຊື້ຫຍັງກິນກັນ ເພາະວ່າຕອນນີ້ຮູ້ສຶກຫິວນ້ຳຂະໜາດເລີຍ. ໄປຫາຊື້ນ້ຳກິນກ່ອນ. ເຮົາຈະພາກັນໄປຫາຊື້ນ້ຳກິນຢູ່ແຖວນີ້. ບໍ່ເຖິງ. ຖ້າຊິຖາມວ່າລົດໄທຫັ້ນນະ ສາມາດເອົາມາທ່ຽວລາວໄດ້ບໍ່? ລົດໄທສາມາດເອົາມາທ່ຽວລາວໄດ້ເດ້ທຸກຄົນ. ແຖວນີ້ກໍຈະມີແບບວ່າໝ່ອງຂາຍເຄື່ອງຂອງ ໂຣຕີ ອັນນີ້ ແຕ່ວ່າເຮົາຢາກກິນນ້ຳ ດຽວເຮົາພາກັນມາຊື້ນ້ຳກ່ອນ. ອູ້ ອັນນີ້ເຂົາເອີ້ນວ່າຂົ້ວໝີ່. ເອື້ອຍຕ້າເອົານ້ຳຫຍັງ? ນ້ຳດື່ມບໍ່? ເອົານ້ຳດື່ມ. ເອື້ອຍຕ້າເອົານ້ຳຫຍັງເອື້ອຍຕ້າ? ວ່າ ບໍ່ນ້ຳສົ້ມນ້ຳຫຍັງແມ່ນບໍ່? ໃສ່ນ້ຳດື່ມສອງອັນເລີຍເນາະ. ດຽວເຮົາມາຈັບມັນນີ້ກ່ອນ. ເທົ່າໃດເຈົ້າ? ຂອບໃຈ. ດຽວເຮົາມາກິນນ້ຳກ່ອນ. ນ້ຳດື່ມ. ແມ່ຄ້າແຖມຜັກຫອມປ້ອມມານຳ. ເມື່ອຍ. ລົດເຮົາຢູ່ໃສ? ຢູ່ພຸ້ນ. ເຮົາຊິຍ່າງກັບເລີຍຫວາ? ຍ່າງເຂົ້ານີ້ກ່ອນເນາະ. ດຽວເຮົາຖ້າຂ້າມທາງກ່ອນ. ລົດຫຼາຍ ດຽວເຮົາມາຖ້າຂ້າມທາງນຳກັນ. ອູ້ ເມື່ອຍຫອບແລ່ນຫຼາຍ. ໜຶ່ງ ບໍ່ ຢ່າຟ້າວ. ງກໍໄດ້ເນາະ ຄັກຂະໜາດ. ປ້າ ເປັນໃຜມາເຕັ້ນຢູ່ນີ້? ໂອ້ ເອົາ ພາກັນຫົວຕະຫຼອດລະເມື່ອຍ ຕັ້ງແຕ່ຖ່າຍຮູບຢູ່ຫັ້ນແຫຼະ. ອັນນີ້ຄົນຫຼາຍເນາະ ເຂົາເຈົ້າມາຖ່າຍຮູບນີ້. ວ້າວ ຖ່າຍຮູບໝ່ອງນີ້ບໍ່ ອ້າຍຕ້າ? ມາ ໄປຖ່າຍຮູບໃຫ້ອ້າຍຕ້າກ່ອນທຸກຄົນ. ຖ່າຍກ່ອນ. ເມື່ອຍຫາກິນນ້ຳ ໜ້າແດງ ຫົວຫຼາຍ ຫົວເລາະຢູ່ຕະຫຼອດເລີຍ. ເອົາ ຖ່າຍບໍ່ ຖ່າຍບໍ່? ບໍ່ ບໍ່ເປັນຫຍັງເຈົ້າ. ຄັນມາເທົ່າໃດ ຫາຊິຖ່າຍຫວາ ໃຫ້ບໍ່ຖ່າຍໃຫ້ຫວາ? ແບັດຊິເບິດແລ້ວເດ້ ຕາຂອງເຮົາ ປ່ອຍຄລິບກ່ອນ. ຕອນນີ້ເປັນເວລາປະມານນີ້. ວ້າວ. ຫຼັງຈາກທີ່ລຸງເຕັງນັ້ນໄດ້ກັບມາຈາກປະຕູໄຊແລ້ວ ລຸງເຕັງກໍໄດ້ພາກັນມາແວະກິນ ກໍຄືຈະພາກັນມາກິນຈຸ່ມນັ້ນເອງທຸກຄົນເນາະ. ເປັນຈຸ່ມກິນແບບໝໍ້ດິນນະທຸກຄົນເນາະ. ບໍ່ຮູ້ວ່າຢູ່ໄທນະເອີ້ນວ່າແນວໃດ ແຕ່ວ່າພາສາລາວເອີ້ນວ່າແນວນີ້ທຸກຄົນ. ແລ້ວປະເດັນຂອງມື້ນີ້ນະທຸກຄົນ ຂຽນພາສາໄທປົນພາສາລາວເນາະ. ເປັນຫຍັງທຸກຄົນຖາມວ່າໄປຮຽນພາສາໄທແລ້ວມັນມີບັນຫາກັບການຂຽນພາສາລາວບໍ່? ຍອມຮັບວ່າມັນບໍ່ມີບັນຫາດອກທຸກຄົນ ເພາະເຖິງແມ້ວ່າລຸງເຕັງຊິຂຽນພາສາລາວປະສົມພາສາໄທ ຄົນເພິ່ນກໍອ່ານອອກຢູ່ແລ້ວເນາະ ແຕ່ວ່າອາດຈະມີບາງໂຕທີ່ເຂົາຈະງົງໆໜ້ອຍໜຶ່ງ ແຕ່ວ່າລຸງເຕັງກະພະຍາຍາມຂຽນຢູ່ທຸກຄົນ ພະຍາຍາມຂຽນພາສາໄທຢູ່ ພະຍາຍາມຂຽນເປັນພາສາໄທແດ່ ພາສາລາວແດ່ທຸກຄົນເນາະ. ບາງທີເຮົາກໍແຍກພາສາແບບບໍ່ອອກ ບາງທີກໍຂຽນຜິດຂຽນຖືກ ແຕ່ຄວາມເປັນຈິງມັນກໍຄ້າຍໆກັນນັ້ນແຫຼະ. ຫຼາຍຄົນບອກນ້ອງຕຸກມາວ່າ ອຸ້ຍ ນ້ອງຕຸກຕານີ້ລວຍເນາະ ວ່າຊັ້ນ ແບບວ່າມາຮຽນມານັ້ນນູ້ນນີ້ເນາະ. ບອກເລີຍວ່າທຸກຄົນ ແຕ່ລະຢ່າງກໍໃຊ້ເວລາໃນການຫາເງິນຄືກັນທຸກຄົນເນາະ. ເງິນບໍ່ໄດ້ຫາໄດ້ງ່າຍໆເລີຍທຸກຄົນ ເຮົາໃຊ້ຄວາມອົດທົນ ແລ້ວກໍໃຊ້ຄວາມພະຍາຍາມຫຼາຍຂະໜາດ. ສິ່ງໜຶ່ງກໍຄືທຸກຄົນຖາມວ່າເປັນຫຍັງຄືມັກຢູ່ມັກກິນ ຍ້ອນວ່າຢ່າງນ້ອຍໆ ເງິນທີ່ເຮົາມາຊື້ຢູ່ຊື້ກິນກໍເປັນເງິນທີ່ເຮົາຫາດ້ວຍຕົວເອງ ເປັນເງິນທີ່ເຮົາຫາດ້ວຍນ້ຳພັກນ້ຳແຮງຂອງເຮົາເນາະ. ເວລາເຮົາຊິກິນ ຫຼືເຮົາຊິຊື້ຫຍັງ ເຮົາກໍມີຄວາມພາກພູມໃຈໃນຕົວເອງ ເພາະວ່າເຮົາຫາດ້ວຍຕົວເອງ. ແລະ ອັນໃດທີ່ເຮົາສາມາດແບ່ງເບົາພາລະພໍ່ແມ່ໄດ້ ນ້ອງເຕັງກໍຈະເຮັດໃຫ້ພໍ່ແມ່ນັ້ນບໍ່ອຸກໃຈນຳທຸກຄົນ ເພາະວ່າການທີ່ແບບວ່າເຮົາມາຢູ່ຕ່າງເມືອງຕ່າງແຂວງຊີ້ນະທຸກຄົນເນາະ ສິ່ງແລກກໍຄືເຮົາຕ້ອງມີເງິນໃນໂຕເຮົາຫັ້ນແຫຼະ ແລ້ວເຮົາກໍຕ້ອງເພິ່ງພາຕົວເອງໃຫ້ຫຼາຍທີ່ສຸດ. ບາງຄົນກໍບອກວ່າເງິນຫາງ່າຍກໍໃຊ້ງ່າຍ ແມ່ນທຸກຄົນ ສຳລັບບາງຄົນອາດຈະຄິດແບບນັ້ນ ແຕ່ວ່າສຳລັບນ້ອງເອງກໍຄືເງິນກໍບໍ່ໄດ້ຫາງ່າຍ ແລະ ບໍ່ໄດ້ຍາກຈົນເກີນໄປ ແລະ ການໃຊ້ນີ້ຖືວ່າງ່າຍແຮງ ຖ້າເຮົາເລືອກທີ່ຈະໃຊ້ແບບມົ້ວໆຊົ່ວນະທຸກຄົນ. ແຕ່ວ່າລຸງເຕັງເວລາທີ່ຈະໃຊ້ເງິນ ລຸງເຕັງກໍຈະຄິດວ່າອັນໃດທີ່ເຮົາຄວນໃຊ້ ແລະ ອັນໃດທີ່ເຮົາຄວນບໍ່ໃຊ້ ເພາະວ່າເງິນກໍເປັນສິ່ງສຳຄັນ ແຕ່ກໍບໍ່ໄດ້ສຳຄັນຈົນແບບສຳຄັນຫຼາຍກວ່າຊີວິດເຮົານະທຸກຄົນ. ຄືລຸງເຕັງເປັນຄົນໜຶ່ງທີ່ບໍ່ຄ່ອຍຮັກສາສຸຂະພາບຕົວເອງເລີຍ ເປັນຄົນໜຶ່ງທີ່ມັກເຈັບປ່ວຍອອດໆແອດໆຕະຫຼອດເລີຍທຸກຄົນ. ມີຫຼາຍໆຄົນທີ່ເປັນ FC ເພິ່ນເປັນຫ່ວງວ່າ ເອີຍ ນ້ອງຕຸກຕາເອີຍ ດູແລສຸຂະພາບຕົວເອງແດ່. ບາງຄົນກໍບອກວ່າ ຖ້າເຈົ້າບໍ່ຮັກສາສຸຂະພາບຕົວເອງ ແມ່ນໃຜຊິມາຮັກສາສຸຂະພາບໃຫ້ເຈົ້າ? ຊະວ່າ ນອນໃຫ້ພຽງພໍ ແບ່ງເວລາໃຫ້ຖືກແດ່. ບອກເລີຍວ່າຊ່ວງຫຼັງໆມານີ້ ລຸງເຕັງແບ່ງເວລາບໍ່ຖືກ ແບ່ງເວລາຍັງບໍ່ເກັ່ງເລີຍທຸກຄົນເນາະ ແບ່ງເວລາບໍ່ໄດ້ເນາະ. ຮຽນພາສາໄທ ເອີຍ ຮຽນພາສາອັງກິດກັບພາສາຈີນປະສົມກັນ ແລ້ວເຮັດໃຫ້ຮູ້ສຶກວ່າເຈັບຫົວຂະໜາດເລີຍທຸກຄົນ. ແຕ່ວ່າຕອນນີ້ໄດ້ມີການແບ່ງເວລາຢ່າງເປັນທາງການແລ້ວ ແລະ ຫວັງວ່າມັນຈະຕອບໂຈດເນາະ. ມື້ນີ້ເຮົາພາກັນມາກິນຢູ່ໃສກໍບໍ່ຮູ້ ເອື້ອຍຕາເພິ່ນພາມາທຸກຄົນເນາະ. ແລ້ວກະເຈົ້າຂອງຮ້ານເພິ່ນກໍງົງທຸກຄົນ ເພາະລຸງເຕັງຂຽນເປັນພາສາໄທເບິດເລີຍໃນມື້ນີ້. ມື້ນີ້ບໍ່ຂຽນພາສາລາວປະສົມໄທ ຂຽນເປັນພາສາໄທເບິດເລີຍ ແລະ ຫວັງວ່າເພິ່ນຈະອ່ານອອກທຸກຄົນເນາະ. ເພາະວ່າລຸງເຕັງກະຂຽນລາວແລ້ວແບບວ່າມັນບໍ່ໄວ ຂຽນລາວຊ້າ ແຕ່ຂຽນໄວ ໄທກໍຂຽນພາສາລາວ. ມື້ນີ້ນ້ອງຕຸກເອງກໍມາກິນກັບເອື້ອຍຕາສອງຄົນເນາະທຸກຄົນ. ດຽວເຮົາພາກັນກິນແລ້ວເຮົາກໍຈະພາກັນກັບ ເພາະວ່າມື້ອື່ນນ້ອງຕຸກມີເສັງເດີທຸກຄົນເດີ ເສັງພາສາຈີນ ເປັນເສັງກາງພາກທຸກຄົນເນາະ. ແລະ ລຸງເຕັງກໍບໍ່ຮູ້ວ່າລຸງເຕັງຈະຜ່ານຫຼືບໍ່ຜ່ານທຸກຄົນ ແຕ່ວ່າກໍຊິພະຍາຍາມ. າມເຮັດໃຫ້ເຕັມທີ່ທຸກຄົນເນາະ. ເອົາມາກິນແຖວໃດກໍບໍ່ຮູ້ທຸກຄົນ ບໍ່ຮູ້ຄືກັນເນາະ. ອັນນີ້ແຫຼະທຸກຄົນ ໝໍ້ທີ່ນ້ອງເຕງເວົ້າວ່າ ໝໍ້ດິນ ແຕ່ບໍ່ຮູ້ວ່າໄທເອີ້ນວ່າໝໍ້ແນວໃດ. ກິນແບບນີ້ກໍແຊບທຸກຄົນ ໂດຍທີ່ວ່າເຮົາບໍ່ໄດ້ໃຊ້ໝໍ້ໄຟຟ້າ ເຮົາຈະໃຊ້ເປັນຖ່ານເປັນອີ່ຫຍັງເນາະ. ສ່ວນກຸ້ງອາຫານທະເລເພິ່ນກໍຈະໄດ້ເປັນແບບນີ້ ແລະ ຖາມວ່ານຳເຂົ້າມາຈາກປະເທດໃດກຸ້ງ? ແຕ່ສ່ວນຫຼາຍເທົ່າທີ່ຮູ້ມານະທຸກຄົນ ສ່ວນຫຼາຍເພິ່ນຈະນຳເຂົ້າມາຈາກປະເທດໄທເນາະ ເພາະວ່າສ່ວນໃດທີ່ໃກ້ກັບປະເທດທີ່ນຳຂອງທະເລເຂົ້າມາງ່າຍ ເພິ່ນຈະນຳເຂົ້າມາທາງນັ້ນ. ເຊັ່ນວ່າທາງວຽງຈັນເນາະ ໃກ້ກັບໜອງຄາຍເນາະ ກໍຄືເພິ່ນຈະນຳເຂົ້າມາຜ່ານທາງໜອງຄາຍນັ້ນເອງ. ບອກທຸກຄົນເດີວ່າສິນຄ້າໃນ ສປປ ລາວ ສ່ວນຫຼາຍເປັນສິນຄ້າໄທທຸກຄົນ ບໍ່ວ່າຈະເປັນເຄື່ອງປຸງ ເຄື່ອງອຸປະໂພກ ແລະ ບໍລິໂພກເນາະ. ຖາມວ່າມີຂອງຈີນບໍ່? ດຽວນີ້ຄ່ອນຂ້າງທີ່ຈະມີຂອງຈີນຄ່ອນຂ້າງທີ່ຈະຫຼາຍແຮງ ໂດຍສະເພາະແມ່ນຂະໜົມ ຫຼືວ່າຈະເປັນຂອງໃຊ້ຕ່າງໆ ກໍຄ່ອນຂ້າງທີ່ຈະຫຼາຍ. ເວລາທີ່ນ້ອງເຕງເຂົ້າໄປຫ້າງ ຫຼືວ່າເຂົ້າໄປເຊເວັ່ນ ຫຼືວ່າເຂົ້າໄປຫຍັງ ນ້ອງເຕງຈະເຈີຂະໜົມຈີນ ຫຼືວ່າເຈີສິນຄ້າຈີນ ດຽວນີ້ຄ່ອນຂ້າງທີ່ຈະຫຼາຍ. ແຕ່ກ່ອນຍັງບໍ່ຫຼາຍ ແຕ່ວ່ານະປັດຈຸບັນນີ້ຄ່ອນຂ້າງທີ່ຈະຫຼາຍແຮງ. ຫຼາຍຄົນຖາມນ້ອງຕຸກອີກວ່າ ນ້ອງຕຸກສາມາດແນະນຳສະຖານທີ່ທ່ຽວໃນ ສປປ ລາວ ໄດ້ບໍ່? ດຽວມື້ໜ້ານ້ອງເຕງຈະເຮັດຄລິບການແນະນຳທ່ຽວໃນ ສປປ ລາວ ວ່າເປັນແນວໃດ ແລະ ທຸກຄົນສາມາດທີ່ຈະໄປທ່ຽວທາງໃດໄດ້ແດ່ ແລະ ທຸກຄົນມັກແນວໃດເນາະ. ດຽວນ້ອງເຕງຈະແນະນຳໃຫ້ທຸກຄົນເບິ່ງເນາະ ເພື່ອວ່າຫຼາຍໆຄົນຢາກຈະມາທ່ຽວຜ່ອນຄາຍ ຫຼືພາແຟນມາທ່ຽວ ຫຼືມາທ່ຽວຄົນດຽວ ມາທ່ຽວກັບໝູ່ກັບຄູ່ ຫຼືຊິມາແບບຄອບຄົວ. ດຽວນ້ອງເຕງຈະລອງແນະນຳສະຖານທີ່ທ່ອງທ່ຽວເນາະ ວ່າທຸກຄົນມັກທ່ຽວໃນສະໄຕແບບໃດ ເພາະວ່ານ້ອງເຕງກໍມີໝູ່ທີ່ຮູ້ຈັກຫຼາຍຄົນຢູ່ເນາະ ວ່າການທ່ອງທ່ຽວໃນລາວນັ້ນເປັນແບບໃດ. ດຽວນ້ອງເຕງຈະລອງໄປປຶກສາກັບໝູ່ເບິ່ງ ແລ້ວຈະນຳມາເລົ່າໃຫ້ທຸກຄົນຟັງ ເພື່ອຫຼາຍໆຄົນຢາກຈະທ່ຽວເນາະ ອາດຈະຕອບໂຈດຕໍ່ຫຼາຍໆຄົນທີ່ກຳລັງວາງແຜນທີ່ຈະມາທ່ຽວລາວຢູ່. ແລະ ຍັງມີບາງຄົນໄດ້ຖາມມາອີກວ່າ ແລ້ວສຳລັບເງິນບາດເດ ຖ້າເອົາເງິນບາດມາແລກເປັນເງິນກີບ ມັນຈະຄຸ້ມຄ່າບໍ່? ຫຼືວ່າຖ້າໃຊ້ຈ່າຍໃນລາວ ເຮົາຈະໃຊ້ເປັນເງິນບາດ ຫຼືໃຊ້ເປັນເງິນກີບ ອີ່ຫຍັງມັນຈະໂອເຄກວ່າກັນ? ນ້ອງເຕງຂໍແນະນຳໃຫ້ທຸກຄົນຮູ້ເລີຍວ່າ ຂໍແນະນຳວ່າໃຫ້ໃຊ້ເປັນເງິນກີບເນາະ. ເວລາທີ່ທຸກຄົນມາຮອດລາວແລ້ວ ແນະນຳວ່າໃຫ້ເອົາເງິນບາດນັ້ນໄປແລກເປັນເງິນກີບກ່ອນທຸກຄົນ ເພື່ອທີ່ຈະເອົາມາໃຊ້ຈ່າຍໃນ ສປປ ລາວ ມັນຈະຄ່ອນຂ້າງທີ່ຈະດີ ແລະ ຕອບໂຈດ. ເວົ້າງ່າຍໆກໍຄືມັນຈະໃຊ້ງ່າຍນັ້ນເອງທຸກຄົນເນາະ ເພາະວ່າເງິນບາດທຸກຄົນ ບາງຄົນທີ່ວ່າເຮົາໄປຊົນນະບົດ ໄປທ່ຽວບາງທີ່ ເຂົາກໍບໍ່ຮັບເງິນບາດ ເພາະວ່າເຂົາອາດຈະແບບວ່າບໍ່ໄດ້ຮັບ ເຂົາຮັບແຕ່ສະເພາະເງິນກີບກໍມີເນາະ. ສະນັ້ນນ້ອງເຕງກໍເລີຍແນະນຳວ່າ ໂອເຄ ມາຮອດປະເທດລາວ ກໍຂໍໃຫ້ແນະນຳວ່າ ມາແລກເປັນເງິນກີບ ເພື່ອທີ່ຈະໃຊ້ຈ່າຍໃນການທ່ອງທ່ຽວໃນລາວ ຈະດີກວ່າການໃຊ້ເງິນບາດ ເພາະວ່າບາງໝ່ອງເຂົາຈະບໍ່ຮັບເງິນບາດນັ້ນເອງເນາະ. ເອົາລະທຸກຄົນ ຖ້າເວົ້າເຖິງເລື່ອງເງິນ ຫຼາຍໆຄົນກໍສົງໄສວ່າ ແລ້ວສຳລັບເງິນຫຼຽນ ຫຼືວ່າເປັນຫຼຽນແບບຂອງເງິນໄທເດ ຢູ່ລາວຮັບບໍ່? ເພິ່ນຈະຮັບແຄ່ບາງໝ່ອງ ແລະ ສ່ວນໜ້ອຍທີ່ຈະຮັບ ສ່ວນຫຼາຍເພິ່ນຈະຮັບເປັນເງິນເຈ້ຍຫຼາຍກ່ອນນັ້ນເອງທຸກຄົນເນາະ. ເງິນເຈ້ຍກໍຄືເງິນເປັນແບັງນັ້ນເອງເນາະ ໃຊ້ພາສາລາວເຮົາຈະເອີ້ນວ່າເງິນເຈ້ຍ. ແຕ່ຢູ່ລາວຈະບໍ່ມີເງິນແບບຫຼຽນເນາະທຸກຄົນເນາະ ແຕ່ວ່າຢູ່ໄທນີ້ກໍຄືນ້ອງເຕງກໍເກັບຫຼຽນເປັນປະຈຳ ເພາະວ່າບໍ່ວ່າເຮົາຈະໄປໃສ ໄປທ່ຽວ ໄປຕະຫຼາດ ເຮົາຈະຕ້ອງໃຊ້ຫຼຽນໃນການເຂົ້າຫ້ອງນ້ຳ. ແລະ ຫຼຽນນີ້ນະທຸກຄົນ ສ່ວນຫຼາຍຄົນລາວຈະເກັບເປັນຂວັນຖົງ ເພາະວ່າຢູ່ລາວເຂົາບໍ່ຄ່ອຍໃຊ້ກັນເນາະ ຫຼືວ່າບາງທີ່ເຂົາບໍ່ຮັບ ເຂົາຈະເກັບໄວ້ເປັນຂວັນຖົງ ຫຼືວ່າເກັບໄວ້ໄປທ່ຽວຕໍ່ຢູ່ໄທເນາະ. ສຳລັບໃນການກິນມື້ນີ້ທຸກຄົນເນາະ ນ້ອງເຕງ ທີແລກນ້ອງເຕງມີເງິນບາດຢູ່ເນາະ ແຕ່ວ່ານ້ອງເຕງບໍ່ໄດ້ໃຊ້ ເພາະວ່າຮູ້ສຶກວ່າເງິນບາດນີ້ເອົາໄປໃຊ້ຢູ່ໄທມັນຈະຄຸ້ມກວ່າ. ຖ້າຢູ່ລາວນີ້ແລກເປັນເງິນກີບມາໃຊ້ຈະດີກວ່າເດີທຸກຄົນ. ດຽວເຮົາກິນແລ້ວເຮົາຈະພາກັນເດີນທາງກັບຫ້ອງ ເພາະວ່ານ້ອງເຕງຈະໄດ້ຕຽມສອບມື້ອື່ນອີກທຸກຄົນເນາະ. ເປັນຈັ່ງໃດກໍຝາກທຸກຄົນເປັນກຳລັງໃຈໃຫ້ນ້ອງຕຸກຕາໃນຄລິບຕໍ່ໄປແດ່ເດີ. ສຳລັບຄລິບນີ້ນ້ອງເຕງກໍຂໍຕົວລາໄປກ່ອນ. ດຽວ EP ໜ້າຈະມາແນະນຳສະຖານທີ່ທ່ອງທ່ຽວໃນລາວ ແລະ ການໃຊ້ຈ່າຍເງິນໃນລາວໃຫ້ທຸກຄົນໄດ້ຟັງເດີວ່າເປັນແນວໃດ. ດຽວຄລິບນີ້ຂໍຕົວລາໄປກ່ອນ. ກາບສະບາຍດີເຈົ້າ. ສະຫວັດດີຄ່ະ.